ດີແຕ່ວ່າມີຮົ່ມ ໂຕໄດ້ເຢັນແດ່ເນາະ. ເອົາມາ ເອົາ ໂອ້ ນີ້ງົວປ່ອຍນີ້ຜູກເຊືອກໄວ້ຊີ້ນີ້ ອັນຕະລາຍເດ້ນີ້. ຄັນວ່າເຂົ້າໂຄກເຂົ້າລົງເຂົ້າປ່ານີ້ ມັນຂ້ອງນີ້ແລ້ວເດ້ນີ້. ໂອ້ 120 ພໍດີ ຕົວນັ້ນ 50 ເນາະ. ນີ້ ໄດ້ ເອົາ ກິນນ້ຳເດີ ຊ່າງເດີ. ໂອ້ ພີ່ນ້ອງເນາະ ເພື່ອມາຮອດຈອດເຖິງຢູ່ນີ້ກໍຈັກໂມງແລ້ວຕອນນີ້? ບ່າຍ 2 ໂມງເຄິ່ງເນາະ. ປົກກະຕິກໍວ່າຊິມາແຕ່ເຊົ້າໆ ພີ່ນ້ອງ ແຕ່ວ່າເຮົາເລັ່ງວຽກຕົວນັ້ນນຳແດ່ເນາະ. ເຮົາກໍມາກໍຖືວ່າມີຄວາມຄືບໜ້ານຳກັນເນາະ ແລ້ວກໍພ້ອມພູດຄຸຍນຳກັນພີ່ນ້ອງເນາະ ເລື່ອງຈະຍົກເສົາບ້ານເຮືອນຊານນີ້ເດ້ນີ້ພີ່ນ້ອງເອີຍເນາະ. ອໍ ດີແຕ່ວ່າມີຮົ່ມ ພໍໄດ້ເຢັນແດ່ເນາະ. ເອົາເນາະ ສະບາຍດີທັງນ້ອງລາມເຮົາ. ໂດຍ ສະບາຍດີ ເນາະ. ມື້ນີ້ມີໃຜແດ່ເຂົ້າມາຫາເນາະ? ບໍ່ມີໃຜ. ຍັງບໍ່ທັນໄດ້ມີໃຜບໍ່? ແມ່ນ ຈັກຄືກັນ ຫາກໍມາແຕ່ໄຮ່ຄືກັນ. ເນາະ ຫາກໍມາແຕ່ໄຮ່ບໍ່ນີ້ກະ? ໂດຍ. ໂອ້ ຂະຫຍັນແທ້ເນາະ. ມາແຕ່ຕອນເຊົ້າ ອັນນັ້ນໄປແຕ່ຕອນເຊົ້າແລ້ວກໍມາ. ອັນເຈົ້າພາບເພິ່ນໄດ້ສະໄປໃສນີ້ນະ? ໃຜ? ທາງນ້ອງລາລາກັບທາງແມ່ລາວໄປໃສ? ລາລາຢ້ານໄປຮຽນແຫຼະ ແມ່ລາວບໍ່ຈັກຄືກັນ. ແມ່ລາວຈະໄປຫາກິນໄປຈັກນີ້ເນາະ. ແມ່ນ ຢ້ານໄປຫາກິນຫັ້ນແຫຼະ. ໄປຫາໜໍ່ໄມ້ໜໍ່ຕອກຢູ່ພີ່ນ້ອງເນາະ. ໂອ້ຍເນາະ ເອົາ ສະດຽວກວນທາງມືກ້ອງອີກກ່ອນເນາະ. ເອົາເດີພໍ່ເດີ ນ້ຳເດີ. ເນາະ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ແລ້ວກໍກົດໄລກົດແຊເດີພີ່ນ້ອງເດີເນາະ. ເຂດຂອງທາງນ້ອງດາລານີ້ ສຳລັບທາງບ້ານເຮືອນຊານນີ້ພີ່ນ້ອງເນາະ ຊົງຮູບແບບນີ້ຈະແບບຄືເຮືອນຂອງທາງນ້ອງປູນາ ແຕ່ວ່າຈະຂະໂຍກຂະຫຍັບເອົາ ກໍຄືວ່າເຮືອນໃຫຍ່ນີ້ຈະເອົາ 3 ແມັດ ແລ້ວກະເຮືອນນ້ອຍຕະຄອນອອກມານີ້ຈະເອົາ 2 ປະມານນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະບັນໄດນີ້ຈັ່ງເບິ່ງນຳກັນອີກເທື່ອໜຶ່ງວ່າຊິເອົາຂຶ້ນໂຊນໃດ ແລະ ແຈໃດເນາະ. ແລ້ວກະມື້ນັດໝາຍເນາະ ມື້ນັດໝາຍຕັ້ງເສົານີ້ ຍົກເຮືອນຊານນີ້ ວັນສຸກເດີພີ່ນ້ອງເອີຍເນາະ. ເອົາເປັນວັນສຸກ ມື້ນີ້ກະວັນພຸດເດ້ມື້ນີ້ພໍ່ເນາະ. ວັນພຸດ ແລ້ວມື້ອື່ນວັນພະຫັດ ກໍເພື່ອກະກຽມເພື່ອເຄິ່ງເຄື່ອງໄວ້ ຕອນເຊົ້າວັນສຸກກໍແມ່ນຍໍພີ່ນ້ອງເນາະ. ເສົາມີຫົກຕົ້ນ ອັນນີ້ເພິ່ນກໍກຳລັງປະກອບຢູ່ເນາະ. ມາເບິ່ງຄືກັນ ເສົານີ້ງາມຢູ່ບໍ່ພໍ່? ງາມ ງາມຢູ່ເນາະ. ເວລາອັນຕອກຫຍັງໄວ້ຊີ້ ມັນກໍບໍ່ໄດ້ບ້ຽວບໍ່ໄດ້ຫຍັງບໍ່? ຫຼືວ່າໄປຕາມແບບຢູ່ເນາະ. ແມ່ນ ງາມຢູ່ ຄັກຢູ່ເສົາເນາະ ໄດ້ເກຣດຢູ່ ກໍຖືວ່າຄັກຢູ່ພີ່ນ້ອງເສົາ. ໂຈມລົງມາໃນຮົ່ມໄປເລີຍ. ເສົາເຮົານີ້ຊິໃສ່ບ່າດຽວເນາະ ຕົວນີ້ນີ້. ອັນນີ້ຂໍ້ 2 ອັນນີ້ຂໍ້ 2 ຖ້າໃສ່ສອງຂະໜາບສອງແລ້ວມັນນ້ອຍ ມັນນ້ອຍແລ້ວມັນຢ້ານມັນຫັກ ເອົາ ກໍເລີຍໃສ່ຄືດຽວເນາະ ໃສ່ຄືດຽວແລ້ວກໍໃສ່ກັບຂໍ້ 2 ນີ້ແຫຼະ ແບບບ່ານີ້ຄືຊ່າງເພິ່ນບ່ານີ້ແຫຼະພີ່ນ້ອງ. ຖ້າເຮົາໃສ່ຂະໜາບກັນລະ ສັງເກດເບິ່ງນີ້ ຕົວນີ້ມັນຊິແຄບແລ້ວແຫຼະນີ້ພີ່ນ້ອງ ປະມານນີ້ ນີ້ຫັກໄດ້ແລ້ວບາດນີ້. ວ່າຄຳວ່າຄືສົມມຸດໃສ່ສອງຫັ້ນນະ ອັນນີ້ດີແລ້ວພີ່ນ້ອງ ທາງຊ່າງເພິ່ນກໍມີປະສົບການເນາະ ເພິ່ນກໍໃຫ້ຄຳແນະນຳ ແລ້ວກໍອະທິບາຍ ເຮົາກໍໂອເຄນຳ ຄັກຢູ່ພີ່ນ້ອງເອີຍ. ເອົາ ມີແຕ່ເບິ່ງນີ້ແຫຼະ ວ່າຊິປຸກມຸມໃດແຈໃດ. ນນີ້ບໍ່ ຫຼືຂະຫຍັບໄປພຸ້ນ? ເອົາ ມາຫຍັງນະ ງົວມັນຂ້ອງນັ້ນບໍ່ນະ? ຂ້ອງກົກໄມ້ບໍ່? ຮະ? ງົວໃຜນີ້? ງົວເຈົ້າບໍ່? ປົດໃຫ້ລາວກ່ອນ. ໂອ້ ເບິ່ງໄມ້ບັກໃຫຍ່ເນາະ. ແກ່ນີ້ເດ້ນີ້. ເຮີ້ຍ ໂອ້ ໂອ້ ເອົາ ເອົາມາ ເອົາ. ໂອ້ ນີ້ງົວປ່ອຍນີ້ ຜູກເຊືອກໄວ້ຊີ້ນີ້ ອັນຕະລາຍເດ້ນີ້. ຄັນວ່າເຂົ້າໂຄກເຂົ້າຫຼົງເຂົ້າປ່ານີ້ ມັນຂ້ອງນີ້ແລ້ວເດ້ນີ້. ອັນນີ້ດີຍັງວ່າຕິດອັນຄອນໂຕນີ້ນີ້ ຍັງຢູ່ໃນບ້ານຢູ່. ຂຶ້ນມາເບິ່ງທີ່ກ່ອນຊະເນາະ ຈັກໜ້ອຍກ່ອນ. ໂອ້ ນີ້ ໂອ້ ແລ່ນຂອບບໍ່ນີ້ນະ? ໂອ້ຍ ຄັກດີນີ້ເນາະ. ເພິ່ນຮ້ອງອັນເລເຕີບໍ່? ເພິ່ນຮ້ອງ ແມ່ນ ແມ່ນ ແລ່ນຂອບ ແລ່ນຂອບເລເຕີເນາະ. ແມ່ນ. ໂອ້ ໂຕນີ້ແຫຼະທີ່ບໍ່ຊຽງມັກ ໂຕນີ້ພີ່ນ້ອງ ເວລາຂອບນີ້ມັກເນັ້ນໂຕນີ້ແຫຼະ ເພາະມັນງາມ. ໂອ້ ອໍ ມັນກິບເລີຍ. ໂອ້ຍ ງາມເຮືອນຫຼັງນີ້ນີ້ພີ່ນ້ອງເນາະ. ນ້ອຍແບບກະທັດຮັດ ແຕ່ວ່າຖ້າເປັນໄປໄດ້ກໍຄືວ່າລະ ໄມ້ຜາຊິລານີ້ງາມແຫຼະ ໄມ້ຜາກະຈາດ. ໂອ້ ໄຟກໍເນາະ ຈົນລວມເບິດແຫຼະ. ແບ່ງຂອບໄປເລີຍ ເປັນຂອບນອກ. ເອີ ບາດນີ້ຮຽບຮ້ອຍເນາະ. ຍັງອີກຢູ່ບໍ່? ເບິດແລ້ວເນາະ. ບັດນີ້ອັນ ບັດເຮົາໂຈມລົງນັ້ນ ເອົາລົງໄປຕີແບບຢູ່ລຸ່ມພຸ້ນບໍ່ພໍ່? ແມ່ນໆ. ອໍ ອັນນີ້ຮຽບຮ້ອຍນີ້ເນາະ. ຮະ ອໍ ໂຕນີ້ກໍຊິແລ່ນຄືກັນບໍ່? ໂອ້ ເອົາຊະ ຊ່ວງແລງໆເນາະ ດຽວຈັ່ງປະກອບເນາະ. ເອີ ເອົາ ອາດຈະໄດ້ເຫັນນຳກັນພີ່ນ້ອງ ຊ່ວງປະກອບ ອັນປະກອບປະດັບປະດາ ເຮັດນຳກັນສາມຄົນກໍຖືວ່າໄວ ມື້ນີ້ແຫຼະ. ເນາະ ເອົາ ດຽວມາພີ້ກ່ອນກໍໄດ້ ເອົາ ຈັບກໍໄດ້ເນາະ. ໂອ້ຍເນາະ ເຈົ້າພາບບໍ່ຢູ່ ເອົາໄປເອົາມານີ້ ທາງອັນນ້ອງແນັດເດ້ພີ່ນ້ອງ ໃຫ້ຊ້ຳຮອດເຈົ້າຂອງເຮືອນຊານ ເພາະວ່າມານີ້ເຫັນແຕ່ນ້ອງເພິ່ນຢູ່ນີ້ຕະຫຼອດພີ່ນ້ອງເນາະ. ກໍຖືວ່າ ໂອ້ຍ ຂອບໃຈທາງນ້ອງເພິ່ນນຳຫຼາຍໆເນາະ ທີ່ໃຫ້ຄຳແນະນຳ ແລ້ວກໍເປັນລ່າມນີ້ແຫຼະພີ່ນ້ອງ ເບິ່ງນຳກັນ. ຄືມານີ້ກໍຄືເຫັນນີ້ແຫຼະ ມັນບໍ່ມີໃຜເລີຍນີ້. ແມ່ລາວກໍບໍ່ຢູ່ ແລ້ວທາງນ້ອງເພິ່ນກໍບໍ່ຢູ່ແດ່ເນາະ. ເອົາ ດຽວເບິ່ງໂຕນີ້ກັນຈັກໜ້ອຍ ອາດຈະໄດ້ໂຈມລົງໄປພຸ້ນຊ່ອຍເພິ່ນພີ່ນ້ອງເນາະ. ອັນນີ້ກໍ ໂອ້ ຄັກແນ່ດອກນີ້. ແລ້ວລະບໍ່ພໍ່? ແລ້ວແລ້ວ. ໂຈມລົງພຸ້ນເລີຍບໍ່ບາດນີ້? ເອົາໄວ້ນີ້ກ່ອນບໍ່? ແມ່ນ. ນຶກວ່າໂຈມເດ ນີ້ເດ້ ເຮົາຊິໂຈມຊ່ອຍຢູ່ນະ. ໂອ້ ເສົານີ້ງາມເນາະ. ງາມເລີຍເສົາ. ໄດ້ແບບຢູ່ຄັກຢູ່ເສົານີ້ນະ. ຕ້ອງຢູ່ ເດີນຂອບນີ້ເຂົ້າໄປເປັນຍັງງາມ. ຊ່ອຍກັນພີ່ນ້ອງເນາະ. ໃຊ້ອັນນ້ຳຄືບໍ່ພາກັນກິນ ອັນນັ້ນກິນເດີ ຕອນມັນເຢັນຫັ້ນລະ ມັນຈັ່ງອັນນີ້. ກິນນ້ຳກິນໃນກ່ອນ. ກິນນ້ຳກິນໃນກ່ອນ ຫົ່ມເຂົ້າຫ້ອຍກ່ອນ. ລາມເຮົາລົງມາພີ້ກ່ອນກໍໄດ້. ເອົາ ກິນນ້ຳກິນໃນກ່ອນເນາະ. ອັນເຫຼືອງໆຫັ້ນ ອັນຍັນໄມ້ກັດເດືອງອັນນັ້ນເນາະ ເບິ່ງ. ຈັກໄມ້ຫຍັງ ຄືມັນມີປ່າບໍ່? ໄມ້ກັດເດືອງເນາະ ຫຼືວ່າໄມ້ອັນນັ້ນບໍ່ ໄມ້ຍໍບໍ່? ບໍ່ແມ່ນບໍ່ ໄມ້ຍໍ? ລົດຣອຍເລີຍ. ບໍ່ແມ່ນດອກເນາະ ໄມ້ຍໍເນາະ. ໄມ້ຫຍັງເນາະ ເລື່ອງ ບໍ່ຮູ້ຄືກັນ ຂ້ອຍບໍ່ຮູ້ຈັກໄມ້. ເບິ່ງຢູ່ຫະ ຂ້ອຍບໍ່ຈັກດອກ. ບໍ່ແມ່ນໄມ້ຂະຍຸງບໍ່ຈັກ? ໄມ້ຂະຍຸງ ໄມ້ທີ່ວ່າເຂົາຂາຍນະ ໄມ້ທີ່ເປັນລາຄານະ. ບໍ່ຮູ້ຄືກັນ. ແມ່ນບໍ່? ຈັກ. ວ່າໄມ້ຂະຍຸງ ໄມ້ຂະຍຸງເດືອງວ່າປ່ຽນສີບໍ່? ເຂົາຊິເອົາມາຂາຍບໍ່ ຄັນມັນເປັນລາຄາ? ໂອ້ ເຈົ້າມີບໍ່? ຮະ? ໄມ້ຂະຍຸງນະມີບໍ່? ບໍ່ຮູ້ຄືກັນ. ອໍ ໃນລຳຊ່ຳນີ້ ໂອ້ ລວຍແລ້ວເດ້ນີ້. ໄປຊ່ຳນີ້ນີ້ ຫຼາຍລ້ານເຕີບ. ໂອ້ໂທ້ ມາຫາກເວົ້າເຖິງນະ ມັນບໍ່ມີນະ ບໍ່ຕ້ອງເວົ້ານະ ໄມ້ນັ້ນນະ ມັນເບິດແລ້ວ ເບິດແລ້ວ. ຂະໜາດໄມ້ດູ່ນີ້ຍັງບໍ່ມີໄດ໋ ດຽວນີ້ນີ້ຍັງຫາຍາກລະ. ໄມ້ດູ່ໄມ້ແດງ ພວກເຂົາເຈົ້າເຮັດວົງກົບນີ້ຍັງຫາຍາກນະ ເລີ່ມເບິດແລ້ວ. ຄວາມສູງເຮົານີ້ ອັນມັນເທົ່າໃດເກາະພໍ່? ສູງຮະ ໄດ້ 2 ແມັດ. ຕົວນີ້ ຕົວນີ້ລົງໄປນີ້ເນາະ ກາງມັນແມັດ ອັນນັ້ນ 70. ອັນນ່າ ຕີນມັນນີ້ 50 ເນາະ. ແມ່ນ. ບັດນີ້ຕົວນີ້ເດ້ຊະ ລົງມານີ້ເດ້ ແມັດ ໃຊ້ແມັດເຮົາຢູ່ໃສຊະ? ມາແທກເບິ່ງຢູ່ ຢາກເບິ່ງຄວາມສູງນະ ວ່າມັນຊິພໍດີບໍ່? 120 ພໍດີ ຕົວນັ້ນ 50 ເນາະ. ແມັດ 50 ແມັດ 20 ແມັດ 80 ແມັດ 80 ເນາະ ຄວາມສູງ. ໂອ້ຍ ນີ້ກໍສູງແລ້ວ ນີ້ກໍ ຄົນເຮົາຍັງສູງ 150 ໜຶ່ງເນາະ. ແມ່ນ. ເວົ້າຕາລາງໄດ້ແລ້ວ ເວົ້າຕາລາງ ຄົນເຮົາສູງ 160 ນີ້ກໍວ່າສຸດແລ້ວເນາະ ຄົນລາວເຮົານີ້. ດຽວເຈາະນີ້ເນາະ ເຈາະຮູນີ້ ຈືດ ສົບໃສ່ທາງນັ້ນ ຕັດເລີຍໆ ກໍເຈາະ ເຮົາຊິຊິດຍາກ ຍ້າຍເສົາ ເຈາະ ເຮົາຊິຍ້າຍຊິດໄປຊິດມາ ມັນຈັ່ງຍາກ. ຕັດໃຫ້ພຽງ ມັນຢູ່ຢູ່ດອກ. ເອົາ ບໍ່ໄດ້ເຈາະບໍ່? ບໍ່ ບໍ່ໄດ້ເຈາະ ຕັດອອກ ຍັກຍ້າຍເສົາ ຊິຍ້າຍໄປຍ້າຍມາເສົາ. ເອົາ ເວລາຊຽນຫັ້ນບໍ່? ຄັນວ່າເຮົາເຈາະຮູບໍ່ຕົງ ມັນຊຽນຍາກເນາະ. ແມ່ນໆ ຊຽນຍາກ. ອໍ ຕັດອອກກໍໄດ້ຊະ 15 ເນາະ. ໄປຢູ່ອັນນ່າ ຕີນຕົວນັ້ນມັນໃຫຍ່ຢູ່ ຕົວນີ້ 18 ໃຫຍ່ ອັນນີ້ 18 ພໍດີ ພໍດີຕັ້ງນີ້ກໍເຫຼືອຢູ່ປະມານເຊັນໜຶ່ງນະເນາະ ຫຼືວ່າ 2 ເຊັນ ປະມານ 2 ເຊັນ. ເພາະເຮົາເຜື່ອໄວ້ ປົກກະຕິນີ້ຄິດວ່າຊິສັ່ງມາ 15 ດອກ ຈະມັນຕົງກັນຄືກັບຕົວນີ້ ຄືບໍ່ງາມປານໃດ ມັນບໍ່ຄືເນາະ. ແຄ່ວ່າມັນຕົງກັນເລີຍນະພີ່ນ້ອງ ໄດ້ສັ່ງເຜື່ອໄວ້ແດ່ເນາະ. ເອົາ ມື້ອື່ນນີ້ອາດຈະໄດ້ເຄິ່ງໂຊນເນາະ ເບິ່ງນຳກັນວ່າຊິອັນນີ້ ວ່າຊິຕັ້ງໃຫ້ເຮືອນລາວມຸມໃດແຈໃດ. ຊິເອົາໝ່ອງເກົ່າບໍ່ ຫຼືວ່າຫຍັບລົງໝ່ອງພຸ້ນ? ຫຍັບໄປພຸ້ນ ຫຍັບໄປພີ້ບໍ່? ແມ່ນໆ ຂາເສົານີ້ໄປພຸ້ນແລ້ວ ຈາກເສົາລົງໄປພຸ້ນບໍ່? ແມ່ນ. ຕົວນີ້ກໍປ່ອຍໃຫ້ໜ້າບ້ານເອົາເລີຍເນາະ ເປັນໜ້າບ້ານ ຫ້ອງພຸ້ນກໍຫ້ອງຄົວເນາະ. ຫ້ອງນ້ຳໄປພຸ້ນເດີ ຊັ້ນກະ ນ້ຳຫ້ອງໃນ. ເອົາ ວັນສຸກເນາະ ວັນສຸກຍໍ ວັນສຸກສະໜຸກສະໜານ. ໂອ້ຍ ມ່ວນເບິດມື້ແລ້ວວັນສຸກນີ້ ໄປທາງໃດແລ້ວ. ລູກຊື້ຢາມາໃຫ້ແດ່ລູກ. ຮະ? ຢາ. ເອົ້າ ແຕ່ຕຸດໜຶ່ງ 50 ພັນ ຕຸດຢາວຽດ. ເບິ່ງກ່ອນໄດ໋ຊະເດີ ໃຊ້ເບິ່ງຫາມັນແບບໃດ ຍີ່ຫໍ້ໃດນະ. ຢາເຜັດ. ອໍ ກາເຜັດເນາະ. ໂດຍ ຟັງເບິ່ງ ເຮົາເຂົ້າມາຕອນແລງເດີຊະເດີ. ຂໍນຳລູກເດີ ຕົວນີ້ເດີ. ໂດຍ ບໍ່ເປັນຫຍັງ ດຽວເຮົາຊິຊື້ມາໃຫ້ດອກ ໄດ້ຢູ່ດອກ. 50 ພັນ ວຽດຕົວນີ້ກໍມີຂາຍ ວຽດ ຢູ່ບ້ານດົງຫຍັງກໍໄດ້. ແຕ່ວ່າຕອນແລງນີ້ເຈົ້າປະກອບຕົວນີ້ເນາະ. ແມ່ນ. ດຽວອັນນັ້ນຕອນແລງເຮົາຊິແລ່ນເຂົ້າມາອີກລອບໜຶ່ງ ເຮົາຊິຊື້ມາໃຫ້. ໂອ້ ແມ່ນຫັ້ນແຫຼະເນາະ. ເດີໆ ອ່ະ ພໍເດີ. ອັນເຫຼັກອັນສີກກະເລນັ້ນນະ ບໍ່ ນັ້ນໄດ້ບໍ່? ມັນຍາວໄປພຸ້ນເດີອີກບໍ່? ອໍ ໄປເອົາສຽມມານັ້ນໄງ ໄປ ໄປເອົາສຽມມາຂຸດເອົາເຈົ້າ. ອ້າຍຊິຂຸດບໍ່? ເອົາເຈົ້າຫັ້ນແຫຼະຂຸດ. ໂອ້ຍ ບໍ່ ຂຸດ. ໂອ້ ຫຼາຍກິໂລຢູ່ເດ້ນີ້ເນາະ. ອໍ ເຫຼັກນີ້ກະໂລບໍ່ແມ່ນ 10 ພັນ ຜົມບໍ່ຈັກເລີຍບໍ່? ແພງຢູ່ເດ້. ໃຜກູຂາຍແຄມຢູ່ຈັກ ແຄມຍັງໂລ 5,000 ໜຶ່ງບໍ່? 7,000. ໂລ 7,000 ແຄມກໍເຂົ້າປ່າເຂົ້າດົງ ອັນນີ້ຢູ່ນີ້ເດີ ນີ້ຂຸດນີ້. ເພື່ອຊິອັນນັ້ນ ຈັກຊິໄດ້ຫຼືບໍ່ໄດ້ ຢ້ານມັນຍາວຫັ້ນນະ. ໃຊ່ ຫາມາເບິ່ງກ່ອນ. ສະແດງວ່າແຖວນີ້ຕ້ອງມີອີກເດ້ນີ້ເນາະ. ມີ. ເດັກນັ້ນ. ມື້ນັ້ນລົດດຸດກໍຍັງເຂົ້າໄດ້ສອງອັນພຸ້ນ. ໂອ້ ນະ ອັນນີ້ກໍເຈົ້າຂຸດລົງໄປນີ້ກໍຍັງບໍ່ທັນໄດ້ສຸດຢູ່ອັນນີ້ເນາະ. ໂອ້ ສະແດງວ່າໝ່ອງນີ້ແຕ່ກ່ອນນີ້ເຂົາເຈົ້າເອົາດິນມາຖົມບໍ່ຢູ່ນີ້ນະ? ບໍ່ຮູ້ຄືກັນ. ຮະ? ໜ້າຈະອັນນັ້ນເດ້ ເຂົາວາງລະເບີດບໍ່ ຫຼືວ່າເຂົາວາງ ເຂົາຖິ້ມບອມ. ແຕ່ວ່າເຫຼັກນີ້ມັນເຫຼັກຕັນນີ້ເນາະ. ນີ້ ເຫຼັກຕັນເຫຼັກແໜ້ນເດ້ນີ້. ຫາແນວມາຕັດເອົາອັນນີ້ ອັນນີ້ກໍຂຸດບໍ່ໄດ້ ກໍມັນຍາວເຂົ້າໄປພຸ້ນເລີຍ. ຈະແມ່ນຂຸມແລ້ວນີ້ເນາະ ນີ້ເນາະ. ແຕ່ວ່າຂຸມນີ້ ກົກພ້າວນີ້ມັນມາປູກຊະນີເນາະ ຂຶ້ນໃນນີ້ ເອົາເຫຼັກມາຕັດເອົາຂາຍ. ຈັກຊິໄດ້ຈັກພັນ. ໂອ້ ຫຼາຍໂລຢູ່ເດ້ນີ້. ບໍ່ຮອດດອກ 3 ໂລ. ອໍ ໂທ້ ໄດ້ລະ 20 ຟ້າ 20 ໂລໄດ້ຢູ່ນີ້. ບໍ່ຮອດດອກ ເນາະ. ນ້ອຍໆຢູ່. ໄດ້ຢູ່ 20 ໂລ. 2 ໂລຮອດຢູ່. ເອົາ ຫານ້ຳ ເອົາເລື່ອຍຫຍັງມາຕັດເອົາ ເປັນຫຍັງເນາະ. ລາວບໍ່ມີໃຜຢູ່ເດ້ເນາະ ຢູ່ເຮືອນເນາະ. ບໍ່ຮູ້ຄືກັນ. ພີ່ນ້ອງເອີຍເນາະ ໄປເດ້ ນ້ອຍສາມີຢູ່. ເອົາ ອັນເຮືອນຫຼັງນີ້ນັ້ນ ເຈົ້າ ເຮືອນອ້າຍເຈົ້າສະເໝາະຫຼັງນີ້ນັ້ນ. ໂດຍ. ໂອ້ ອ້າຍໃຫຍ່ບໍ່? ແມ່ນ. ອ້າຍແບບອ້າຍແທ້ໆນີ້ບໍ່? ພຸ້ນເດ້ ແມ່ດາລາ. ໃຜນະ? ໂອ້ ລາວມາແຕ່ສອນ. ມາພີ້ ມາພີ້ ເຮັດແລ້ວ ເຮັດແລ້ວ ເປັນຫຍັງນະ? ໂອ້ ເອົາ ເຮັດນະ. ໂອ້ຍ ໄປຫາຊ່ອນກໍຈັກໃສ່ສິ້ນ ຈັກໃສ່ກາງເກງໃນ ບໍ່ແມ່ນຕົ້ນ ໃສ່ອັນນະ ໃສ່ກາງເກງ. ເບິ່ງອັນໄດ້ຫຍັງນະ? ຍັງຄືມີເສື້ອອັນນີ້ ບໍ່? ໂອ້ຍ ໂກດອັນນີ້ເນາະ ຫອຍ. ໂອ້ ໄດ້ຢູ່ເດ້ເນາະ. ໄປຊ່ອນຢູ່ໃສອັນນີ້ນະເອື້ອຍ? ໄປໄລ່ແມ່ຕູ້ຕົວະ ນີ້ດອນຊານ. ໝ່ອງຕັກນ້ຳນີ້ບໍ່? ນ້ຳຫ້ວຍນີ້ແຫຼະ. ນ້ຳຫ້ວຍນີ້ບໍ່? ໂດຍ. ໂອ້ ໂອ້ ດີດອກເນາະ ຊ່ອນແລ້ວອາບນ້ຳອາບໃນເລີຍເນາະ. ນ້ອງແອມເບີຍດາວຕົນ. ຮອດແອວນຳບໍ່ເວລາຊ່ອນນີ້? ເຈົ້າເຮັດແອວ ແອວອ່ອນນຳບໍ່? ຊິບອກເດີ ເວລາເຈົ້າໄປຊ່ອນນະ ເຈົ້າຕ້ອງເຮັດແອວອ່ອນໆ ປາມັນຈັ່ງຊິໄດ້ຫຼາຍ. ເອີ ໂອ້ ສະດຸ້ງອັນນີ້ເນາະ. ເອົາເອື້ອຍ ໄປ ເມືອຕາກເສື້ອຜ້າໜ້າແພ. ອີກເປ້ຍລາວກະເນາະ ໂອ້ຍ ຫາຢູ່ຫາກິນເນາະ. ເອົາ ເຮົາເວົ້າເຖິງເລື່ອງຄອບຄົວນີ້ກະ ເວົ້າເລື່ອງຂະຫຍັນນີ້ກະຂະຫຍັນພີ່ນ້ອງເນາະ ແຕ່ວ່າເລື່ອງຄວາມທີ່ທາງຜູ້ໃຫຍ່ເພິ່ນຢາກຊົດຊ່ອຍເລື່ອງເຮືອນຊານນີ້ ກະຄືຈຸດປະສົງກະແມ່ນ ຫຼັກໆເລີຍກະແມ່ນເຮືອນຫັ້ນແຫຼະ ເອົາທີ່ຊົນທີ່ເຊົາ ເພາະວ່າເຂົ້າມາເຫັນຍາມໃດກະເຮືອນຊິລົ້ມຕະຫຼອດແຫຼະ. ບາດນີ້ທາງຜູ້ໃຫຍ່ເພິ່ນກະເລີຍຕັດສິນໃຈເນາະ ກະຢາກຍື່ນມືເຂົ້າມາຊ່ອຍພີ່ນ້ອງເນາະ. ເລື່ອງຂະຫຍັນນີ້ກະນີ້ແຫຼະພີ່ນ້ອງເນາະ ຫາຢູ່ຫາກິນຊຸມື້. ມື້ວານນີ້ກະໄປຫາໜໍ່ໄມ້ ແຕ່ວ່າມາແລ້ວບໍ່ຊຽງອອກເມືອກ່ອນ ເພາະມີໄປທາງໄປຫຼາຍໝ່ອງແດ່. ດີແຕ່ວ່າບໍ່ໄດ້ປຸກກະຕູບນອນ ຍັງວ່າພໍໄດ້ເຮືອນນ້ອຍ ອັນນ່າ ທາງຫຍັງເກາະເພິ່ນຮ້ອງນະ ເຮືອນນ້ອຍຄອຍຜູ້ບ່າວບໍ່? ໂດຍ ໂດຍ ແມ່ນແນ່ເນາະ. ໂດຍ ໃສ່ເຂົ້ານີ້ ເລົ່າເຂົ້າກະໄດ້. ເຮືອນນ້ອຍຄອຍຜູ້ບ່າວ ເພາະວ່າແຕ່ກ່ອນນີ້ຜູ້ສາວມານອນຢູ່ນີ້ຫຼາຍຫຼັງເນາະ ຫຼາຍໆຄົນ. ແມ່ນ ມາດິນຜູ້ບ່າວຍັງບໍ່ແຊວຢູ່ນີ້ພີ່ນ້ອງ ແຕ່ວ່າເປັນປັດຈຸບັນນະວະເນາະ ແຕ່ວ່າມັນເປັນອະດີດເນາະ ຄັນຊິວ່າປັດຈຸບັນດຽວນີ້ບໍ່ມີເນາະ. ເອົາ ໂອເຄ ສະບາດນີ້ດຽວມາເຫັນຄວາມຄືບໜ້ານຳກັນ ແລ້ວກະແມ່ນນີ້ແຫຼະພີ່ນ້ອງເອີຍ ດຽວຊ່ວງແລງໆເບິ່ງກ່ອນ ຕອນນີ້ 2 ໂມງປາຍເນາະ 2 ໂມງປາຍ 3 4 ໂມງ 5 ໂມງພຸ້ນແຫຼະ ດຽວບໍ່ຊຽງຊິເຂົ້າມາອີກເທື່ອໜຶ່ງເນາະ. ເຮືອນນີ້ຫຼັງໃຫຍ່ໂລ ຫຼັງນີ້ເນາະ ສຸດຍອດເລີຍ. ມາກ່ອນໜ້ານີ້ຄືວ່າຕັ້ງເສົາຢູ່ເນາະ ມາຮອບນີ້ນັ້ນກໍ່ແລ້ວ ເຮືອນຫຼັງນີ້ ກໍ ຖືວ່າໄວຢູ່. ຄ່ອຍເຮັດຄ່ອຍສ້າງໄປເນາະ ດຽວກໍແລ້ວ. ຂ້ອຍນຶກວ່າເຮືອນເຈົ້າໄດ໋ນະ. ບໍ່ ເຮືອນເຈົ້ານະຫຼັງພຸ້ນເນາະ. ໂດຍ ຍັງຢູ່ນຳພໍ່ນຳແມ່ຢູ່. ບັດມີຄອບຄົວນີ້ກໍໄປຢູ່ນຳຜົວເນາະ. ວ່າສ່ວນຫຼາຍຄົນຢູ່ພີ້ກໍ ເອົາຜົວແລ້ວກໍໄປຢູ່ເຮືອນຜົວ ໄປຢູ່ເຮືອນຜົວເນາະ. ໂດຍ ຜົວແຕ່ງໄປຢູ່ເຮືອນ. ແມ່ນ ຊິເວົ້າກັນເນາະ ຖ້າວ່າເຈົ້າຢາກໄດ້ຜົວມາຢູ່ເຮືອນນີ້ ເຈົ້າກໍຕ້ອງແຕ່ງຜົວມາແມ່ນບໍ່? ບໍ່ຮູ້ຄືກັນ ບໍ່ເຄີຍເຫັນເຂົາ ອັນນັ້ນ ບໍ່ເຄີຍເຫັນຜູ້ບ່າວມາສູ່ອີ່ຫຍັງ. ສ່ວນຫຼາຍມີແຕ່ຜູ້ຍິງໄປເຮືອນບໍ່? ສ່ວນຫຼາຍມີແຕ່ ມີຫຼືບໍ່ມີກໍມີແຕ່ໄປເຮືອນເຂົາຫັ້ນນະ. ພໍເຮັດຮີດຄອງກໍໄປຢູ່ເຮືອນເຂົາ. ສ່ວນຫຼາຍມີແຕ່ຜູ້ຍິງເນາະ. ບັດຢູ່ບ້ານອ້າຍ ບັດມີແຕ່ຜູ້ຊາຍໄປເຮືອນຜູ້ຍິງໄດ໋. ບໍ່ ເປັນແນວນັ້ນໄດ໋. ຖ້າວ່າຜູ້ຍິງຄື ຜູ້ຍິງແຕ່ງພວກອ້າຍບໍ່? ແມ່ນ ຖ້າວ່າຄືເຈົ້ານີ້ໄປຢູ່ເຮືອນຜົວນີ້ກະ ໄປຢູ່ເຮືອນປູ່ຍ່ານີ້ກະ ຄືທາງຝ່າຍເຈົ້າບ່າວນີ້ກໍຕ້ອງເສຍຄ່າດອງເພີ່ມອີກເດ້. ຈ່າຍໃຫ້ທາງຜູ້ຍິງອີກ ວ່າໄປດູແລຢູ່ເຮືອນທາງພໍ່ປູ່ແມ່ຍ່າເດ້. ຄືຢູ່ຮີດຢູ່ບ້ານອ້າຍນະ ເປັນຄືຢູ່ພີ້ນະ ອ້າຍບໍ່ຮູ້ນຳອັນນີ້. ແບບໄປຢູ່ນຳຊື່ໆອັນນີ້ເນາະ. ຢູ່ແລ້ວກໍມີເງິນມີຫຍັງ ສ້າງຄອບຄົວແຍກຕ່າງ. ນຶກວ່າຖ້າສົມມຸດແບບຄືຢາກໄດ້ທາງຜົວມາຢູ່ເຮືອນນີ້ ນຶກວ່າທາງຜູ້ຍິງນີ້ໄປແຕ່ງເອົາມາຢູ່ນະ. ບໍ່ໄດ້ແຕ່ງບໍ່? ບໍ່. ເອົ້າ ເຮັດແນວໃດຊະ? ມາຢູ່ຊື່ໆບໍ່? ຈັກຄືກັນແຫຼະ ບໍ່ເຄີຍເຫັນເຂົາມາສູ່. ແຕ່ຂ້ອຍ ບໍ່ເຄີຍເຫັນຈັກເທື່ອເນາະ. ແຕ່ວ່າຂ້ອຍຄິດວ່າມັນຄືຊິແບບຜູ້ຊາຍແບບບໍ່ມີເງິນແຕ່ງຫັ້ນນະ ແລ້ວແບບແຕ່ງພໍແບບບໍ່ມີຄ່າດອງ ມີແຕ່ຮີດແບບແຕ່ງພໍໄດ້ແລ້ວຮີດຄອງຫັ້ນນະ ກໍມາຢູ່ໄດ້. ແນວນັ້ນບໍ່? ບໍ່ຮູ້ຄືກັນ ປະມານນີ້ເນາະ. ໂດຍ. ກໍບໍ່ຄ່ອຍຮູ້ປານໃດແລ້ວ ທາງນີ້ກໍພີ່ນ້ອງ ເຂົາເຈົ້າກໍບໍ່ຄືກັນເດ້ ອັນຮີດຄອງປະເພນີເນາະ. ຊະເນາະ ຈັ່ງວ່າຈັ່ງຄຸຍນຳກັນ ມີແຕ່ວ່າຕອນແລງເຮົາຊິເຂົ້າມາໃໝ່ເດີພໍ່ເດີ. ເອົາແຫຼະເນາະ ນຳກັນອີກເທື່ອໜຶ່ງ ໂຕເດີນທາງກ່ອນບາດນີ້ ຕອນແລງເຮົາເຂົ້າມາອີກເທື່ອໜຶ່ງເດີ. ໂດຍ ໄປເນາະ ນັ້ນແຫຼະ ຍັງເວັນຢູ່ພີ່ນ້ອງ ຊິກັບເຂົ້າໄປພຸ້ນແຫຼະ ວຽກຕໍ່ອີກກ່ອນ. ໂອ້ ເນາະ ໄມ້ເຮົານີ້ກໍຖືວ່າເຫຼືອແຕ່ໄມ້ແປ້ນເນາະ ຍັງບໍ່ທັນໄດ້ກົບກັບໄມ້ສີ່ແປດ. ໂອ້ ມານີ້ກໍເຮັດກິນໂລດອັນນີ້ເນາະ ເຮັດດີນີ້ ຫາຢູ່ກິນແບບທຳມະຊາດດີເນາະ. ອງເບິ່ງອີກກ່ອນຈັກໜ້ອຍ. ກະປູເນາະ. ຊິເຮັດກິນແນວໃດບາດນີ້? ຕຳບໍ່? ນຳແມ່ຕາຈາ ຕະເກາະ ຕະເກາະ. ຫຶ? ອ່ອມ ລະວ່າ ຂົ້ວບໍ່? ແບບໃດເກາະ? ແມ່ນ ເອາະຫັ້ນແຫຼະ. ເອາະເອົາ. ໂດຍ. ເອົາເບິດນະ ຢູ່ ຂໍແຕ່ວ່າພົບເຫັນເນາະໃນນ້ຳນີ້. ແລະທິດລະ ໂຕແລະທິດອາຄານນີ້ ແງະເລີຍ ເບິດເລີຍ ແງະເລີຍ ໃນກະລໍນີ້. ຂາດໄປເຖິງເນາະ ບໍ່ມີຫຍັງເລີຍເນາະ. ໂອ້ຍ ໄດ້ແຫຼະມັນຕົວ ດັດຊາເລີຍນີ້ ນັກເບິ່ງກ່ອນໃຫ້ລະ. ໃນກະລໍ ທາງກໍລະວັງຖ້ວຍບ່ວງເນາະ. ມີປະມານສ່ຳນີ້ເນາະ ບໍ່ມີຫຍັງເລີຍ. ບັດເບິ່ງມື້ຍົກເສົາເຮືອນຊານຫັ້ນແຫຼະ ບັດນີ້ເນາະ ຈັກຊິແນວໃດເດ້ ບາດນີ້ພີ່ນ້ອງ ຄືບໍ່ມີຫຍັງແທ້ອັນນີ້ເນາະ. ອັນມື້ຍົກເສົາ ມື້ຍໍເຮືອນຊານນີ້ຕ້ອງຫາຄົນນີ້ເດ້ເນາະ ເພິ່ນມາຍົກຊ່ອຍ ແນວຢູ່ແນວກິນນີ້ແຫຼະບາດນີ້. ໂຕນີ້ແຫຼະພີ່ນ້ອງເນາະ ບັດຖ້ວຍບ່ວງລາວກໍຄືໜ້ອຍຊ້ຳບາດນີ້ ໃສ່ຫຍັງບາດນີ້? ມາຢືມເອົາ. ຮະ? ຢືມເອົາ. ຢືມມາບໍ່? ມີຢູ່ເນາະ? ມີຢູ່. ຄົນກໍຊິບໍ່ຫຼາຍປານໃດດອກເນາະ ເຮືອນບໍ່ໄດ້ໃຫຍ່ປານໃດ. ປະມານ 10 ຄົນກໍໄດ້ດອກ ເນາະ ປະມານ 10 ຄົນເນາະ. ຍົກຂຶ້ນແລ້ວ ແລ້ວກໍດຽວທີ່ເຫຼືອນະໃຫ້ຊ່າງເພິ່ນຈັດແຈງເອງ. ແຕ່ວ່າເລື່ອງແນວຢູ່ແນວກິນນີ້ແຫຼະ ເຮົາກໍຕ້ອງຫາຫັ້ນແຫຼະ ຫາຫຍັງເອື້ອຍ ບາດນີ້ມື້ຂຶ້ນເຮືອນນະ ຖາມລາວຢູ່ຫັ້ນ. ໂດແມ່ ໂດແມ່ ຕາຈາ ບັງ ໜໍយើងດົກແມ່ ໜໍយើងດົກແມ່ ໂດແມ່ ແມ່ໂອນວຈາ. ຕະລັກເດ້ ບໍ່ຈັກມີຫຍັງເລີຍບໍ່? ລາວວ່າບໍ່ຮູ້ຄືກັນ. ຕຳບັກຫຸ່ງບໍ່? ຕຳມະລະກໍເນາະ. ຕຳແມ່ຫົກຈະອຳປາເອົາເລີຍແມ່ ເນາະ. ເອົາ ດຽວຍັງມີເວລາຢູ່ພີ່ນ້ອງເນາະ ເບິ່ງນຳກັນ. ມື້ນີ້ກໍວັນພຸດ ວັນພະຫັດ ວັນສຸກເນາະ ວັນສຸກຕອນເຊົ້າເນາະ ຕອນເຊົ້າ ເພາະວ່າຊ່າງເພິ່ນວ່າວັນສຸກ ແມ່ນລະ. ໄປ ຫາໄດ້ເນາະ ດຽວຈັ່ງວ່າ ດຽວໃຫ້ກິນເດີ ເດີ. ເອົາ ສະບາຍດີທັງອັນນ້ອງລາມເຮົາເນາະ. ເອົາ ສະບາຍດີ. ຕາມນັ້ນແຫຼະພີ່ນ້ອງ ດຽວເລື່ອງການຢູ່ການກິນກໍຈັ່ງວ່າຈັ່ງຄຸຍນຳກັນເນາະ. ອັນນີ້ກໍວ່າຄືເຮົາເຫັນທີ່ຜ່ານມາແຫຼະພີ່ນ້ອງ ວ່າເຮົາຫາທັງຍາດພີ່ນ້ອງມາຢູ່ມາຫຍັງ ເຮົາກໍຕ້ອງມີແນວຢູ່ແນວກິນ ຍໍເຂົ້າຍໍນ້ຳເນາະ ໃຫ້ເດັກ. ຖ້າແຫຼະມີຈອນບໍ່? ພີ່ນ້ອງເນາະ ຖ້າແຫຼະມີຈອນ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວມາຕິດຕາມເບິ່ງນຳກັນອີກຊ່ວງແລງໆເນາະພີ່ນ້ອງເນາະ ປະກອບຄືຄາງຕົວນີ້ແຫຼະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.